ມື້ນີ້ວ່າງໆເນາະ ກໍມານັ່ງອັດຄລິບເນາະ. ວັນນີ້ກໍຈະເວົ້າກ່ຽວກັບວ່າ ເວລາຮຽນແລ້ວມັນຮຽນຜິດສາຍເນາະ ຫຼືວ່າເຮົາຮຽນຢ່າງໜຶ່ງ ເວລາຈົບມາແລ້ວ ມັນບໍ່ຖືກກັບສາຍທີ່ເຮົາຮຽນເນາະ. ອັນນີ້ກໍທຳອິດເນາະ ທີ່ໄປມັນກວ່າຄິດໄດ້ເນາະ ຕອນປະມານປີ 3 ປີ 4 ຈະມີຢູ່ຜູ້ໜຶ່ງເນາະ ລາວມາໃຫ້ຄວາມຮູ້ກ່ຽວກັບວ່າ ກ່ຽວກັບເລື່ອງພວກນີ້ ລາວວ່າເວລາຮຽນຜິດສາຍ ໃຫ້ໃຊ້ກ່ຽວກັບຄວາມສາມາດ ກໍຄືໃຫ້ຮຽນທັກສະການຮຽນຮູ້. ທຳອິດກໍແມ່ນ ກໍບໍ່ມີຫຍັງເນາະ ຈຸຂ້ອຍກໍເຫັນລາວຮຽນສອນຟຣີ ສອນບໍ່ໄດ້ມີຫຍັງລະ ມີແຕ່ວ່າຊື້ນ້ຳຕຸກໜຶ່ງສອງຕຸກໃຫ້ລາວນັ່ງເວົ້າຊື່ໆ ແລ້ວກໍລາວເວົ້າຢູ່ຫ້ອງເລັກເຈີນີ້ແຫຼະ. ກະເຫັນວ່າມັນຟຣີເນາະ ຂ້ອຍກໍເລີຍໄປຮຽນເບິ່ງ. ທຳອິດກະໄປຮຽນນຳໝູ່ຫຼິ້ນໆຊື່ໆ ບໍ່ໄດ້ມີຫຍັງເນາະ ລາວບໍ່ໄດ້ເຊັກວ່າຜູ້ໃດຊິມາ ຜູ້ໃດບໍ່ມາ ມີແຕ່ວ່າມາຮຽນຊື່ໆ. ທຳອິດກະບໍ່ໄດ້ຄິດໄດ້ວ່າມັນຈະມີຫຍັງ ແຕ່ວ່າເວລາເຮົາມາໃຊ້ກັບຕົວຈິງ ມັນແມ່ນເນາະ. ຫຼາຍຄົນທີ່ວ່າມັນຮຽນຜິດສາຍມາ ກໍຄືຂ້ອຍເອງກໍແມ່ນຈົບມາຈາກຂົວທາງ ແຕ່ວ່າເວລາຈົບມາເນາະ ມັນໄດ້ໄປເຮັດຫຼາຍອັນ ແຕ່ກໍຈະເວົ້າໜ້ອຍໜຶ່ງເນາະ ກໍຈະເລົ່າປະຫວັດໝູ່ໜ້ອຍໜຶ່ງ ວ່າບາງຄົນເຂົາເຮັດຫຍັງແລ້ວມັນໄປໄດ້ຈັ່ງໃດ. ກໍມີໝູ່ຜູ້ໜຶ່ງນະ ເປັນໝູ່ສະໜິດ ຜູ້ນີ້ລາວຈົບຂົວທາງມາຄືກັນ ແຕ່ວ່າລາວບໍ່ໃຊ້ໃບປະກາດຂົວທາງເດ້ ມີແຕ່ວ່າລາວໃຊ້ຄວາມສາມາດເນາະ. ຕອນຮຽນຢູ່ແມ່ນເວລາລາວວ່າງເນາະ ປະມານປີ 2 ປີ 3 ປີ 4 ຮຽນປົກກະຕິແມ່ນຕອນເຊົ້າເນາະ ຕອນເຊົ້າລາວຮຽນຢູ່ຂົວທາງ ວິສະວະກຳຂົວທາງ ແຕ່ວ່າແລງໆເນາະ ລາວໄປສອນ ເປັນອາຈານສອນພາສາອັງກິດ ເພາະວ່າລາວມີພື້ນຖານຄວາມຮູ້ໂຕພາສາອັງກິດ. ແລ້ວເວລາຈົບມາເນາະ ລາວໄປ ສິ່ງທີ່ທຳອິດຂ້ອຍກໍຄິດວ່າລາວຈະສະໝັກແບບພວກທີ່ວ່າຈະເປັນຄູພາສາບໍ່ ເປັນແມ່ນຫຍັງບໍ່ ບາງເທື່ອບໍ່ແມ່ນ ລາວໄປສະໝັກເປັນນັກບິນ. ເປັນນັກບິນມັນມີກົດມີລະບຽບທີ່ຖືວ່າຍາກ ແຕ່ວ່າລາວບໍ່ໄດ້ຮຽນສາຍຕົງໆມາ ຮຽນໄປ ລາວຜ່ານໄປ ຖືວ່າເຂົ້າຮອບເລິກແດ່ ແຕ່ວ່າບໍ່ໄດ້ເນາະ ເພາະວ່າມັນຂັດກັນໜັກຫຼາຍ. ແຕ່ວ່າລາວຮູບຮ່າງຈ່ອຍໜ້ອຍໜຶ່ງ ທຳອິດກໍວ່າຈະບໍ່ຜ່ານ ແຕ່ວ່າເຂົາໄປເວົ້າວ່ານ້ຳໜັກອາດຈະບໍ່ຜ່ານ ແຕ່ມີຢູ່ຜູ້ໜຶ່ງມາວ່າ ນ້ຳໜັກມັນສາມາດເພີ່ມກັນໄດ້ ອັນນີ້ບໍ່ມີຜົນ. ເພາະວ່າໜຶ່ງເນາະ ຈະເປັນນັກບິນໄດ້ ໜຶ່ງ ພາສາອັງກິດ ສອງ ບໍ່ມີແຂ້ວແມງ ສາມ ພະຍາດປະຈຳຕົວບໍ່ມີ ສີ່ ຄວາມສູງຕ້ອງໄດ້. ແຕ່ກໍຄືຂ້ອຍບໍ່ຜ່ານຈັກຕົວ ຖ້າວ່າຂ້ອຍເປັນ ຂ້ອຍເລີຍສະໝັກບໍ່ໄດ້ດອກ ມັນລຳບາກເນາະ ພາສາຂ້ອຍກໍບໍ່ແຂງ ແຕ່ວ່າລາວໄດ້ເນາະ ໄດ້ພາສາໄດ້ ລາວກໍບໍ່ຍອມແພ້ເດ້. ລາວຈົບມາລາວກໍມາຮັບໃບປະກາດ ແລ້ວກໍໄປສະໝັກເນາະ ເຮັດວຽກ ລາວໄປເຮັດວຽກຢູ່ຫຼວງພະບາງປະມານ 2-3 ປີ ຊື້ລົດໄດ້ປະມານຄັນໜຶ່ງ ເປັນລົດຈັກ ແບບປະມານແສນປາຍບາດເນາະ ປະມານນີ້ແຫຼະ. ກໍຖືວ່າຕອນນັ້ນກໍແພງເຕີບ ແຕ່ວ່າລາວອົດໃຈສູ້ເນາະ ເຮັດມາ ກໍຖືວ່າໃຊ້ຄວາມສາມາດສະເພາະຕົວໄດ້ ເພາະວ່າໃຊ້ຄວາມສາມາດໃນການຮຽນຮູ້ ບໍ່ແມ່ນວ່າລາວຈະເຮັດໄດ້ ແຕ່ວ່າລາວກໍຍັງເຮັດໄດ້ເນາະ. ເອົາ ລາວກໍໄປເປັນນັກບິນບໍ່ໄດ້ ລາວກໍໄປເຮັດວຽກຢູ່ກັບສາຍການບິນ ໄປຢູ່ແຖວຫຼວງພະບາງເນາະ 2-3 ປີ ແລ້ວສຸດທ້າຍລາວກໍປ່ຽນສາຍ ປ່ຽນມາເປັນກ່ຽວກັບຂາຍປະກັນ ຂາຍປະກັນລາວກໍເຮັດ ລາວສະໝັກ ລາວກັບມາວຽງ ລາວສະໝັກສີ່ຫ້າບ່ອນ ລາວໄດ້ໝົດ. ຂາຍປະກັນໄປເວີໜຶ່ງ ສະຫຼັບໄປສະຫຼັບມາ ໄປເຮັດວຽກທະນາຄານ ຈົບຂົວທາງນີ້ໄດ໋ ແຕ່ວ່າເຮັດວຽກທະນາຄານ ເຮັດໄປເຮັດມາ ປ່ຽນອີກ ບໍ່ພໍໃຈ ໜ້າຈະໄປເຂົ້າຕຳຫຼວດອີກ. ຖືວ່າໃຊ້ຄວາມສາມາດເລື້ອຍໆເນາະ ມັນສາມາດໃຊ້ທັກສະການຮຽນໄດ້ ແຕ່ວ່າມັນບໍ່ແມ່ນສາຍສະເພາະທີ່ວ່າເຮົາຈົບມາແລ້ວເຮົາຈະເປັນ. ມີໝູ່ອີກຜູ້ໜຶ່ງເນາະ ໝູ່ຜູ້ນີ້ກໍຖືວ່າປະສົບຜົນສຳເລັດຄືກັນ ຖ້າວ່າ ຖ້າຈະເອົາແບບຄວາມສາມາດເນາະ ທຳອິດລາວກໍຮຽນກັບທຳມະດາເນາະ ບໍ່ໄດ້ເກັ່ງ ຮຽນທຳມະດາ ມັກໄປຫຼິ້ນໄປທ່ຽວ ກິນດື່ມທົ່ວໄປເນາະ ຖືວ່າເປັນນັກສຶກສາຕ່າງແຂວງທີ່ວ່າໄດ້ຮັບທຶນມາ ຖ້າບໍ່ຜິດນະ ລາວມາລາວຮຽນ ລາວບໍ່ໄດ້ຫຍັງ ບາງເທື່ອກໍຕີສະນຸກເກີ ເລາະແບບອັນນັ້ນ ແຕ່ວ່າແຖວທ້າຍໆປີມາ ລາວພັດໄປຮຽນແປງໂທລະສັບ. ຂ້ອຍກໍບໍ່ຮູ້ກັນ ຢ່າງແລກກໍຄືລາວແປງໄອໂຟນ ແລ້ວລາວມີຄອນເຊັບກໍຄືແປງຮອດສະຖານທີ່ເນາະ ບໍ່ວ່າເຈົ້າຈະຢູ່ໃສ ຢູ່ຄະນະແພດສາດລາວກໍໄປ ຢູ່ແຕ່ລະບ່ອນທີ່ວ່າລາວພໍໄປໄດ້ ລາວໄປໝົດ. ລາວແປງໜ້າຈໍ ປ່ຽນເຄສ ປ່ຽນ ໜ້າຈໍ ປ່ຽນຫຍັງ ປ່ຽນແບັດ ເຮັດຫຍັງເຮັດໄປໝົດ ແລ້ວລາວກໍຖືວ່າມີຄວາມຮູ້ທາງດ້ານນີ້ຫຼາຍ. ແຕ່ວ່າຊ່ວງໜຶ່ງເນາະ ຈົບມາ ລາວກໍໄປເຮັດອາຊີບຂໍທາງ ເຮັດອາຊີບຂໍທາງຊ່ວງໜຶ່ງ ກໍຄືລາວ ຫຼັງຈາກທີ່ລາວວ່າງບໍ່ໄດ້ເຮັດ ລາວກໍກັບມາແປງໂທລະສັບ ແປງຫຍັງພໍເປີດຮ້ານໄດ້. ແລ້ວລ່າສຸດກໍຄືລາວເປີດເປັນ ຄືວ່າຂຶ້ນເປັນບໍລິສັດນີ້ແຫຼະ ຂ້ອຍກໍບໍ່ຈື່ລາຍລະອຽດລາວ. ລາວເປີດເປັນບໍລິສັດ ແລ້ວກໍເຮັດມັນມີສາຂາ ມີເອົາເຄື່ອງມາຫຍັງຕ່າງໆເຂົ້າມາຂາຍພ້ອມ. ກໍຖືວ່າເດ້ ຈາກທີ່ວ່າບໍ່ມີຫຍັງ ທີ່ວ່າບໍ່ຄິດວ່າຂໍທາງຈະໄປເຮັດຢ່າງອື່ນ ແຕ່ວ່າແປງໂທລະສັບ ແລ້ວກໍໄປປ່ຽນສາຍໄດ້ເນາະ. ອັນນີ້ລາວກໍຖືວ່າມັນ ຄວາມສາມາດມັນບໍ່ຈຳເປັນ ແຕ່ວ່າສະເພາະທາງ ຖ້າວ່າມີແຕ່ຈຳເປັນສຸດໆ ກໍມີແຕ່ແພດແຕ່ໝໍເນາະ. ອັນນີ້ຈຳເປັນເນາະ ທີ່ວ່າມັນເປັນອາຊີບສະເພາະ ມັນບໍ່ສາມາດກັອບປີ້ ຫຼືວ່າເອົາແບບອັນຢ່າງອື່ນໄປຮຽນແບບສະຖານະຊົ່ວຄາວໄດ້. ແຕ່ວ່າຖ້າໃຫ້ຂ້ອຍເຮັດ ຂ້ອຍກໍໃຊ້ເວລາໃນສ່ວນໜຶ່ງ ກໍສາມາດເປັນແພດການຢາໄດ້ຄືກັນ ແຕ່ບໍ່ສະດວກເນາະ. ຫຼາຍໆຄົນກໍຖືວ່ານະ ປ່ຽນໄປຫຼາຍແບບ ຄືເຮົາບໍ່ຈຳເປັນຕ້ອງວ່າເຮົາຈົບມາຫຍັງມາແລ້ວເຮົາຈະເຮັດແຕ່ຢ່າງດຽວເນາະ. ມັນປ່ຽນໄດ້ ທຸກຢ່າງມັນແລ້ວແຕ່ເຮົາເນາະ ແລ້ວແຕ່ວ່າເຮົາຖະໜັດຫຍັງ ແລ້ວເຮົາຮຽນຮູ້ກ່ຽວກັບສິ່ງໃໝ່ໆ ເອົາມາໃຊ້ງານໄດ້. ຂ້ອຍເອງກໍບໍ່ແມ່ນວ່າຈົບຂໍທາງແລ້ວເຮັດວຽກແຕ່ຂໍທາງຢ່າງດຽວ. ຈົບຂໍທາງເນາະ ທຳອິດຂ້ອຍເຮັດວຽກຂໍທາງ ຂໍທາງກໍໄປຕາມສາຍ ໄປນຳໝູ່ນີ້ແຫຼະ ໄປສະໝັກ. ແລກໆກໍບໍ່ມີຫຍັງ ພາສາກໍພໍໄດ້ ພໍເວົ້ານຳຄົນຍີ່ປຸ່ນ ພໍເວົ້ານຳຕ່າງປະເທດໄດ້ ພໍສື່ສານໄດ້. ແຕ່ວ່າຂຶ້ນມາຫຼວງພະບາງ ຂ້ອຍກໍເຮັດວຽກຢູ່ຫຼວງພະບາງ ປັບປ່ຽນເນາະ. ທຳອິດກໍຂ້ອຍຖະໜັດສາຍຫ້ອງທົດລອງ ແຕ່ວ່າມັນກໍບໍ່ເປັນໃຈໃຫ້ ເພາະວ່າສາຍຫ້ອງທົດລອງເຂົາເອົາຄົນມາສອງຄົນແລ້ວ ຂ້ອຍບໍ່ມີ. ຂ້ອຍກໍບໍ່ຮູ້ວ່າຂ້ອຍຈະເຮັດຫຍັງ. ອັນອື່ນຂ້ອຍກໍບໍ່ເກັ່ງເນາະ ສ່ອງກ້ອງກໍບໍ່ເປັນ ເຮັດອັນອື່ນກໍບໍ່ເປັນ. ແລ້ວສຸດທ້າຍເນາະ ໄປນັ່ງລວມຢູ່ຫ້ອງປະຊຸມ ຫົວໜ້າຖາມ ໃຜແຕ້ມແບບເປັນແດ່? ຂ້ອຍຫຼົງຍົກມືຂຶ້ນໄປ. ສຸດທ້າຍຂ້ອຍກໍໄດ້ຢູ່ຫ້ອງການເລີຍ ທັງທີ່ຂ້ອຍບໍ່ເປັນຫຍັງເລີຍ. ມີແຕ່ວ່າຫົວໜ້າມອບໃຫ້ເຈົ້າຢູ່ຝ່າຍແຕ້ມແບບ ຂ້ອຍກໍໄປເຮັດຫຍັງບໍ່ໄດ້. ເຮົາກໍໃຊ້ວິທີເນາະ ໄປດຶງໝູ່ມາ ເພາະວ່າໝູ່ຢູ່ຫຼວງພະບາງຂ້ອຍຜູ້ໜຶ່ງມັນສາມາດແຕ້ມແບບໄດ້ ຂ້ອຍກໍໄປເອົາມັນມາ ໄປເອົາມາເລີຍ ແບບວ່າໄປເອົາມາແຕ່ບ້ານ ໂທຖາມວ່າຢູ່ໃສ? ຢູ່ບ້ານ ເກັບເຄື່ອງເກັບຂອງໃຫ້ແດ່ ໃຫ້ຫົວໜ້າເນາະ ໄປຮັບຮອດຢູ່ໜ້າບ້ານ ເອົາເຄື່ອງຂຶ້ນລົດ ເອົາມາບໍລິສັດເລີຍ ເອົາມາເຮັດວຽກ. ແລ້ວຫຼັງຈາກນັ້ນເນາະ ຂ້ອຍກໍໄດ້ແບບສາລະພັດວຽກ ບາງເທື່ອກໍເປັນບໍລິຫານ ບາງເທື່ອກໍຈັດການ ເຮັດແມ່ນຫຍັງຕ່າງໆ ບາງເທື່ອສ້ອມແປງ ຂ້ອຍກໍເບິ່ງອະລອກອະໄຫຼ່ແມ່ນຫຍັງຕ່າງໆ. ສິ່ງທີ່ບໍ່ໄດ້ຮຽນຮູ້ ມັນກະບໍ່ໄດ້ມີໄດ້ວ່າກ່ຽວກັບວ່າຮຽນຂໍທາງແລ້ວມັນຈະໄດ້ຮຽນກ່ຽວກັບເຄື່ອງຈັກ ຮຽນກ່ຽວກັບແມ່ນຫຍັງ ແຕ່ວ່າມັນໄດ້ໄປເຮັດໝົດ ອະລອກອະໄຫຼ່ເຄື່ອງແມ່ນຫຍັງຕ່າງໆ ຂ້ອຍໄດ້ເປັນຄົນຈັດການ. ແລ້ວທີ່ເປັນພວກວິຊາທີ່ເຂົາເອີ້ນວ່າສາຍບໍລິຫານເນາະ ສາຍບໍລິຫານແມ່ນຂ້ອຍບໍ່ໄດ້ເຮັດ ຄືຂ້ອຍເຮັດແຕ່ສາຍເປັນຫ້ອງທົດລອງ. ແຕ່ວ່າເວລາເຮັດຕົວຈິງເນາະ ຂ້ອຍໄດ້ເຮັດບໍລິຫານ. ແລ້ວໄອ້ພວກທີ່ວ່າມັນຂຽນບົດທີ່ເປັນສາຍບໍລິຫານ ທີ່ຈິງກໍບໍລິຫານກໍບໍ່ໄດ້ເປັນເນາະ ມັນຂຽນແຄ່ຕາມທີ່ວ່າເປັນບົດທີ່ເຂົາເອົາມາເນາະ ແລ້ວເຮົາກໍມີແຕ່ປ່ຽນຊື່ ປ່ຽນສະຖານທີ່ຊື່ໆ ມັນບໍ່ໄດ້ມີຫຍັງ ບໍ່ໄດ້ເຂົ້າໃຈເນາະ. ແຕ່ວ່າເວລາໄປເຮັດຕົວຈິງ ມັນໄດ້ປ່ຽນ ມັນໄດ້ເຮັດທຸກຢ່າງ ຄືເຮົາສາມາດປ່ຽນແປງໄດ້ເນາະ. ຂ້ອຍກໍປ່ຽນໄປເລື້ອຍໆ ປັບປ່ຽນມາເປັນບໍລິຫານຈັດການ ແລ້ວກະຍ້າຍເນາະ ຍ້າຍມາເຮັດວຽກຢູ່ວຽງ. ເຮັດວຽກຢູ່ວຽງກໍຄືໄດ້ເຮັດວຽກສາລະພັດເນາະ ມາເຮັດວຽກນຳພີ່ນ້ອງ. ທຳອິດກໍແມ່ນວຽກງ່າຍໆນະ ເຂົ້າມາກໍມີແຕ່ເປັນການຮັບອໍເດີ ຈັດອໍເດີ ເປັນບໍລິຫານໜ້າວຽກແບບສະເພາະງານ ວ່າຈັບອໍເດີບໍລິສັດຄອນກຣີດເນາະ. ກໍມີແຕ່ວ່າຮັບມາ ຮັບອໍເດີມາ ແລ້ວກໍຈັດປູນໄປ. ແຕ່ວ່າຫຼັງໆມາ ຄືພວກເທັກນິກການປະສົມປູນແມ່ນຫຍັງຕ່າງໆ ຫຼືວ່າການຄຸມແຜ່ນຄອນກຣີດເນາະ ຄືວ່າຂ້ອຍໄດ້ໄປເຮັດໝົດ. ມີແຕ່ວ່າຂ້ອຍບໍ່ໄດ້ເຮັດເກືອບທຸກຢ່າງຊື່ໆ ມີແຕ່ວ່າໄດ້ເຮັດຫຼາຍຢ່າງ ບໍ່ວ່າຈະເປັນຈ່າຍນ້ຳມັນ ວຽກຫ້ອງທົດລອງບາງອັນກໍໄດ້ເຮັດເນາະ ບາງອັນວຽກເອກະສານ ໄດ້ເຮັດວຽກຫ້ອງການເນາະ. ມີຊ່ວງໜຶ່ງກໍຄືຂ້ອຍຍ້າຍໄປຢູ່ອີກສະຖານທີ່ໜຶ່ງ ມັນໄດ້ເຮັດວຽກຫ້ອງການໄປພ້ອມ ເພາະວ່າໜຶ່ງເນາະ ເຮົາຕ້ອງຄຸມແຜ່ນ ຄຸມມາຫຍັງ ເຮົາເຮັດວຽກໂຕນີ້ໄປແລ້ວ ເຮົາເຮັດວຽກເອກະສານ ແລ້ວກໍມີນ້ອງທີ່ວ່າຈົບມາແຕ່ຈີນ ແຕ່ວ່າລາວເກັ່ງເອກະສານ ກໍໄດ້ສອນເອກະສານເຂົາພ້ອມ. ແລ້ວກໍໄດ້ຄຸມແຜ່ນ ແລ້ວກໍໄດ້ເຮັດວຽກທີ່ວ່າເປັນວຽກຂອງການເປັນລະດັບບໍລິຫານ ທີ່ວ່າອັນນັ້ນເຂົາຈຶ່ງຄຸມພວກລາຍຮັບລາຍຈ່າຍແມ່ນຫຍັງຕ່າງໆ. ໂຕນີ້ກໍຄືກໍໄດ້ເຮັດໄປພ້ອມ ມັນບໍ່ໄດ້ໃຊ້ຫຍັງຫຼາຍ ມັນໃຊ້ການຮຽນຮູ້ໜ້ອຍດຽວ. ມື້ດຽວທີ່ຂ້ອຍໄປຮຽນຮູ້ຢູ່ຫ້ອງການຊື່ໆ ແລ້ວຂ້ອຍກໍມາເຮັດຢູ່ຫ້ອງການຂ້ອຍເອງເລີຍ ເປັນອີກສາຂາເລີຍວ່າ ຖືວ່າມັນກໍເປັນອີກຫຼາຍແບບເນາະ. ອັນນີ້ກໍມັນກໍເປັນອີກແບບໜຶ່ງ ມັນເປັນໄປໄດ້ເນາະ ມັນບໍ່ແມ່ນວ່າເຮົາຈະໃຊ້ບໍ່ໄດ້ເນາະ. ເຮົາຈົບຢ່າງໃດຢ່າງໜຶ່ງ ມັນກໍຖືວ່າຈົບໄປແລ້ວກໍແລ້ວ ໃບປະກາດ ມັນກໍກາລັນຕີວ່າເຮົາຈົບປະລິນຍາ ຫຼືວ່າປະມານນີ້ ຫຼືວ່າຈົບຊັ້ນສູງມາ. ແຕ່ວ່າເຮົາມາເຮັດຢ່າງອື່ນ ເຮົາກໍປັບປ່ຽນເອົາ ເຮົາເຮັດໄດ້ເນາະ. ມີແຕ່ວ່າເຮົາໄປຮຽນຮູ້ ມັນແມ່ນຫຍັງບໍ່ ມັນບໍ່ແມ່ນວິຊາສະເພາະ ແບບຜ່າຕັດ ອັນນີ້ຄືຈຳເປັນເນາະ ຂ້ອຍເຮັດບໍ່ໄດ້ ເພາະວ່າມືມັນສັ່ນ ຫຼືວ່າມັນເປັນວິຊາສະເພາະທີ່ວ່າຕ້ອງຊ່ຽວຊານເທົ່ານັ້ນ ມັນເຖິງຈະເຮັດໄດ້. ຖ້າວ່າວິຊາບໍ່ແມ່ນວິຊາສະເພາະ ເພາະວ່າປະເທດລາວມັນ ຖ້າຕົວໃດບໍ່ແມ່ນວິຊາສະເພາະ ມັນສາມາດເຮັດກັນໄດ້ໝົດ ສາມາດໄປຝຶກສ່ຳໃດສ່ຳໜຶ່ງເນາະ. ຖ້າສະໝອງເຮົາມັນຮຽນຮູ້ໄດ້ປົກກະຕິ ກໍຄືໃຊ້ເວລາບຶດດຽວມັນກໍເປັນ ບໍ່ວ່າຈະວິຊາຫຍັງ ສາຂາຫຍັງ ມັນສາມາດເຮັດໄດ້ເນາະ. ລະໄອ້ຢ່າງໜຶ່ງກໍຄື ໄອ້ທີ່ຂ້ອຍມາເວົ້ານີ້ນະ ທຳອິດຂ້ອຍບໍ່ໄດ້ເວົ້າເປັນ ຂ້ອຍເປັນຄົນທີ່ບໍ່ເວົ້າເນາະ ຢູ່ໂຮງຮຽນກໍຄືບໍ່ເວົ້າ ບໍ່ຄ່ອຍເວົ້າຫຍັງ. ມາຢູ່ຫຼາຍບ່ອນ ມາຢູ່ວຽງກໍເຂົາກໍບໍ່ເວົ້າເນາະ ເຂົາວ່າມີຂີ້ແມງວັນຢູ່ປາກນີ້ເວົ້າເກັ່ງ ຂ້ອຍກໍບໍ່ເປັນ ເວົ້າບໍ່ໄດ້ ເວົ້າໜ້ອຍ ບໍ່ຄ່ອຍເວົ້າຫຍັງ. ບັດມາບໍ່ມີຫຍັງເນາະ ຂ້ອຍກໍມາເຮັດຢູທູບ ເຮັດຢູທູບຂ້ອຍກໍເວົ້າບໍ່ເປັນ ເຮັດກ່ຽວກັບທ່ອງທ່ຽວເນາະ ຂ້ອຍໄປທ່ຽວ ມີຫຼາຍບ່ອນ ສາລະພັດບ່ອນຂ້ອຍໄປ ມີແຕ່ວ່າຕົວນັ້ນແມ່ນຂ້ອຍປ່ຽນ ລົບຖິ້ມ ແລ້ວກໍໄປເຮັດກ່ຽວກັບຊ່ອງເກມ ແລ້ວກໍຖືວ່າປະສົບຜົນສຳເລັດດີ ມີຜູ້ຕິດຕາມ ມີຍອດວິວ ມີແມ່ນຫຍັງເຂົ້າມາ ກໍຖືວ່າໄດ້ ປ່ຽນແນວທາງເນາະ ປ່ຽນວິທີການເວົ້າ. ກວ່າຈະເວົ້ານີ້ກະບໍ່ແມ່ນວ່າງ່າຍໆ ຂ້ອຍຈະເວົ້າໄດ້ປະມານນີ້ ຫຼືວ່າສື່ສານໄດ້ແບບບໍ່ອາຍກ້ອງ ບໍ່ອາຍຫຍັງ ມັນກໍຜ່ານມາປະມານ 1,000 2,000 ຄລິບ. ຄືໄອ້ຄລິບໃດທີ່ວ່າມັນບໍ່ໄດ້ເນາະ ມັນບໍ່ມີຄົນເບິ່ງ ຂ້ອຍກໍລົບຖິ້ມ ວ່າງ່າຍໆ ຂ້ອຍບໍ່ໄດ້ສົນຫຍັງ ມັນມີແຕ່ວ່າເຮົາຝຶກເຮົາເນາະ ໃຫ້ເກັ່ງຂຶ້ນໄດ້ ເຮົາສາມາດເຮັດໄດ້ໄປທຸກຢ່າງ ອັນນີ້ຂ້ອຍກໍບໍ່ໄດ້ຫຍັງ. ແຕ່ວ່າມັນສາມາດອັບເກຣດໄດ້ ຕອນນີ້ກະສາມາດເນາະ ເປັນພໍ່ຄ້າ ຂາຍນັ້ນຂາຍນີ້ ເຮັດນັ້ນເຮັດນີ້ໄດ້ ກາງຄືນສາມາດເຮັດອັນອື່ນໄດ້ ແລ້ວກໍສາມາດມາສອນ. ທີ່ຈິງໄອ້ວຽກສອນນີ້ບໍ່ແມ່ນວຽກທີ່ຂ້ອຍມັກ ແຕ່ວ່າມັນກໍມ່ວນອີກຢ່າງໜຶ່ງ ແຕ່ວ່າຂ້ອຍບໍ່ມັກສອນຢູ່ໂຮງຮຽນຊື່ໆ ແຕ່ວ່າສອນຢູ່ອັນນີ້ມັນສອນໄດ້ ຖືວ່າເຂົ້າເງື່ອນໄຂການໃຊ້ຊີວິດຂ້ອຍ ວ່າງຂ້ອຍກໍສອນເນາະ. ເພາະວ່າຢູ່ໃນຫ້ອງຂ້ອຍມັນມີປຶ້ມ ມັນມີຫຍັງ ເວລາວ່າງຂ້ອຍມາອ່ານມາຫຍັງ ຖ້າວ່າມັນມີໂຕທີ່ໜ້າສົນໃຈ ບາງເທື່ອເຮົາກໍຈະເອົາມາເວົ້າມາສອນເປັນຫົວຂໍ້ໃນການເວົ້າເນາະ. ອັນນີ້ມັນກໍບໍ່ມີຫຍັງເນາະ ໃຜທີ່ວ່າຮຽນຈົບສາຍໃດສາຍໜຶ່ງມາ ຖ້າວ່າເຮົາສາມາດໄປເຮັດຢູ່ບ່ອນຫັ້ນບ່ອນນີ້ ບອກເຂົາໄປໂລດວ່າເຮົາມີຄວາມສາມາດອັນນີ້ ເຮົາພ້ອມທີ່ຈະຮຽນຮູ້ສິ່ງໃໝ່ໆ ແນ່ນອນເນາະ ຖ້າເຂົາໃຫ້ໂອກາດເຮົາ ເຮົາກໍໃຊ້ເວລາບໍ່ດົນເນາະ ທີ່ຈະເຮັດວຽກນັ້ນໄດ້. ແຕ່ວ່າບາງເທື່ອການເຮັດວຽກມັນຜົນຕອບແທນບາງອັນມັນກໍບໍ່ພຽງພໍ ກະບາງເທື່ອເຂົາກໍໃຊ້ເຮົາເກີນຂອບເຂດ ແຕ່ວ່າເຮົາຮຽນ ເຮົາຫາປະສົບການໄປກໍໄດ້ ມັນບໍ່ມີຫຍັງແນ່ນອນ ມັນມີແຕ່ວ່າຮຽນໄປແລ້ວ ເຮັດໄປແລ້ວ ຕົວໃດມັນເໝາະສົມ ຕົວໃດບໍ່ເໝາະສົມເນາະ ລາຍໄດ້ບໍ່ພໍ ເຮົາກໍເອົາຍ້າຍ ເຮົາກໍອອກໄປຫາບ່ອນໃໝ່. ຖ້າວ່າຍັງຫາບ່ອນໃໝ່ບໍ່ໄດ້ ມີພາລະຕ່າງໆ ກະຈຳເປັນ ອັນນີ້ແຕ່ລະຄົນມີເງື່ອນໄຂການໃຊ້ຊີວິດທີ່ບໍ່ຄືກັນ ມີແຕ່ວ່າຕ້ອງເລືອກເບິ່ງວ່າຈະເຮັດຈັ່ງໃດ ເພື່ອວ່າໃຫ້ຊີວິດເຮົາມັນກ້າວຕໍ່ໄປເນາະ. ຈາກທຳອິດເຮັດຫຍັງບໍ່ໄດ້ ເຈົ້າຮັບຈ້າງຮັບຫຍັງໄປ ອາໄສຢູ່ຫ້ອງແຖວກະຢູ່ໄປກ່ອນ ເກັບເງິນໄດ້ ເຈົ້າກໍເລືອກເບິ່ງວ່າເຈົ້າຈະເຮັດຫຍັງ ລົງທຶນມາຫຍັງດີ ເຈົ້າຈະຄ້າຈະຂາຍຢູ່ໃນຫ້ອງແຖວ ມັນຄ້າຂາຍບໍ່ໄດ້ ຫຼືວ່າບ່ອນມັນບໍ່ສະດວກ ຖ້າເຈົ້າອອກມາ ມາເຮັດຄ້າເຮັດຂາຍບໍ ບາງເທື່ອມັນກໍໄດ້ຢູ່ເດ້ ແຕ່ວ່າມັນອາດຈະເຊົ່າສະຖານທີ່ເຂົາ ຈະຕ້ອງດຸໝັ່ນ ບາງເທື່ອມັນກໍມີຄວາມສ່ຽງ ຖ້າວ່າເຮັດໄດ້ຂາຍໄດ້ເນາະ ແຄ່ໃຊ້ເວລາບໍ່ດົນ ບາງເທື່ອມັນກໍກາຍຄຸ້ມຄ່າເນາະ ທີ່ວ່າຄ່າເຊົ່າມັນບໍ່ໄດ້ແພງຫຼາຍດອກ ມີແຕ່ວ່າເຮົາເຮັດໄດ້ບໍ່ ອັນນີ້ເຮົາມີຄວາມສາມາດບໍ່ ມັນໃຊ້ທັກສະເນາະ ຄ້າຂາຍ ຖ້າວ່າເປັນຂາຍເຄື່ອງແຫ້ງມັນກໍງ່າຍໆເນາະ ເອົາມາຫານຕໍ່ລາຄາ ບວກກຳໄລເຂົ້າໄປກໍຂາຍໂລດ. ອັນນີ້ມັນກໍປົກກະຕິ ແຕ່ວ່າຖ້າເຈົ້າຊິຂາຍອາຫານ ຂາຍຢ່າງອື່ນ ຖ້າຈະຂາຍອາຫານມັນກໍເຮັດໄດ້ ຂ້ອຍກໍເຮັດໄດ້ ຂ້ອຍແຕ່ງກິນບໍ່ເປັນເນາະ ແຕ່ວ່າ ຂ້ອຍໄປນັ່ງເບິ່ງຢູທູບມາປະມານສາມຮອບ ແລ້ວຂ້ອຍກໍມາລອງ ຂ້ອຍກໍເຮັດເປັນ ບໍ່ວ່າຈະເປັນພວກຜັດເນາະ ທີ່ຂ້ອຍຢາກກິນ ແຕ່ວ່າມັນບໍ່ມີຄົນໃຫ້ກິນ. ດຽວນີ້ມັນກໍເຮັດເປັນ ເຮັດງ່າຍໆໜຶ່ງ ບໍ່ໄດ້ເຮັດຫຍັງຫຼາຍ. ມັນຝຶກໄດ້ ອັນນີ້ມັນທຸກຢ່າງມັນສາມາດຮຽນຮູ້ໄດ້ ກະມັນບໍ່ມີຫຍັງຫຼາຍເນາະ ທຸກຢ່າງມັນອາໄສຄວາມສາມາດໃນການຮຽນ ຮຽນຮູ້ ມັນເປັນຄວາມສາມາດໃນການຮຽນທັກສະໃໝ່ໆ. ເຮົາສາມາດເຮັດໄດ້ເນາະ ມືເຮົາປົກກະຕິ ທຸກຢ່າງເຮົາປົກກະຕິມັນເຮັດໄດ້. ມີແຕ່ວ່າຜູ້ທີ່ມີເງື່ອນໄຂຈຳກັດ ອັນນີ້ກໍຈຳເປັນຄືກັນ ແຕ່ລະເງື່ອນໄຂມັນບໍ່ຄືກັນ. ມື້ນີ້ເນາະກໍຈະມາເວົ້າຢູ່ປະມານນີ້ເນາະ ອາດຈະເນື້ອຫາສາລະ ຖ້າເຂົ້າໃຈກໍຖືວ່າດີ ຖ້າບໍ່ເຂົ້າໃຈກໍຟັງໆໄປເນາະ. ຫຼາຍໆເທື່ອ ບາງເທື່ອກໍເຂົ້າໃຈເອງ ຂ້ອຍກໍບໍ່ຮູ້ຄືກັນວ່າຈະອະທິບາຍແນວໃດ ແຕ່ກໍຕາມທີ່ຂ້ອຍຢາກເວົ້າເນາະ ອັນນີ້.